ໃນໂອກາດດຽວກັນ ຢູ່ທີ່ກອງບັນຊາການປ້ອງກັນທີ່ຕັ້ງ ກະຊວງປ້ອງກັນຄວາມສະຫງົບ ກໍໄດ້ມີການປາຖະກະຖາວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 54 ປີ ແລະ ໄດ້ມີການປະກາດການເລື່ອນຊັ້ນແກ່ພະນັກງານນັກຮົບເຊັ່ນດຽວກັນ. ພິທີໄດ້ຈັດຂຶ້ນໃນວັນທີ 1 ເມສາ 2015 ໂດຍການເປັນປະທານຂອງທ່ານ ພົນຈັດຕະວາ ບຸບຜາ ສີພົມມາ ຫົວໜ້າກອງບັນຊາການປ້ອງກັນທີ່ຕັ້ງ, ມີບັນດາຄະນະພັກ, ຄະນະອຳນວຍການ, ພະນັກງານຫຼັກແຫຼ່ງຈາກສາມຫ້ອງສອງກອງພັນ ແລະ ກອງຮ້ອຍເອກະລາດເຂົ້າຮ່ວມ. ທ່ານພັນເອກ ທອງໃບ ຫຼໍ່ວັນໄຊ ຮອງກອງບັນຊາການປ້ອງກັນທີ່ຕັ້ງ ໄດ້ຍົກໃຫ້ເຫັນເຖິງປະຫວັດຄວາມເປັນມາຂອງກຳລັງປ້ອງກັນຄວາມສະຫງົບ, ເຊິ່ງມີບາງຕອນທ່ານໄດ້ຍົກໃຫ້ເຫັນວ່າ ກຳລັງປ້ອງກັນຄວາມສະຫງົບໄດ້ກຳເນີດເກີດຂຶ້ນ, ເຕີບໃຫຍ່ຂະຫຍາຍຕົວຜ່ານຂະບວນການອັນລະອິດລະອຽວ, ຜ່ານຜ່າອຸປະສັກຫຍຸ້ງຍາກ, ການທົດສອບນານາປະການ. ເຊິ່ງປະຊາຊົນເປັນຕົ້ນກຳເນີດຂອງກຳລັງປ້ອງກັນຄວາມສະຫງົບ ແລະ ທຸກການເຄື່ອນໄຫວວຽກງານຂອງກຳລັງປ້ອງກັນຄວາມສະຫງົບແມ່ນເພື່ອປະຊາຊົນ, ຮັບໃຊ້ປະຊາຊົນ. ພ້ອມດຽວກັນນີ້, ກຳລັງປ້ອງກັນຄວາມສະຫງົບໄດ້ເຮັດໜ້າທີ່ປົກປັກຮັກສາປະເທດຊາດ ແລະ ເຂດນ້ຳດິນແດນໄວ້ໄດ້ຢ່າງໝັ້ນຄົງ, ປ້ອງກັນຜູ້ນຳພັກລັດ, ສຳນັກງານອົງການໃຫ້ມີຄວາມສະຫງົບ 100 ສ່ວນຮ້ອຍ. ທັງນີ້ກໍເພື່ອເຮັດໃຫ້ນາຍ ແລະ ພົນຕຳຫຼວດ ພ້ອມກັນສືບຕໍ່ເສີມຂະຫຍາຍມູນເຊື້ອອັນອຸງອາດກ້າຫານຂອງກຳລັງປ້ອງກັນຄວາມສະຫງົບ ໃຫ້ເຕີບໃຫຍ່ເຂັ້ມແຂງ ແລະ ເປັນແວ່ນແຍງເຂົ້າໃນການປະຕິບັດວຽກງານວິຊາສະເພາະໃນກົມກອງໃຫ້ມີຜົນສຳເລັດເປັນກ້າວໆ. ໃນໂອກາດດັ່ງກ່າວຍັງໄດ້ຜ່ານຂໍ້ຕົກລົງຂອງຮັກສາການລັດຖະມົນຕີວ່າການກະຊວງປ້ອງກັນຄວາມສະຫງົບ ວ່າດ້ວຍການຍົກຍ້າຍນາຍຕຳຫຼວດທີ່ຂຶ້ນກັບກອງບັນຊາການປ້ອງກັນທີ່ຕັ້ງ. ໃນນັ້ນໄດ້ຍົກຍ້າຍທ່ານພັນໂທ ສົມລີ ຊາວນາ ຈາກກອງພັນ 205 ໄປຮັບໜ້າທີ່ໃໝ່ເປັນຮອງຫ້ອງການ ແລະ ທ່ານພັນຕີ ໄຊຊະນະ ຄຳພາພົງພານ ເປັນຮອງຫ້ອງການກອງບັນຊາການປ້ອງກັນທີ່ຕັ້ງ. ແຕ່ງຕັ້ງທ່ານພັນໂທ ທະນະສັກ ພອນພະຈັນ ຈາກຫ້ອງການກອງບັນຊາການໄປຮັບໜ້າທີ່ເປັນຫົວໜ້າກອງພັນ 206 ແລະ ຜ່ານຂໍ້ຕົກລົງຂອງຫົວໜ້າກົມໃຫຍ່ການເມືອງວ່າດ້ວຍການແຕ່ງຕັ້ງຮັກສາການຫົວໜ້າກອງຮ້ອຍ. ໃນນັ້ນແຕ່ງຕັ້ງທ່ານພັນຕີ ສິງທະລາວັນ ແກ້ວພັນທອງ ເປັນຮັກສາການຫົວໜ້າກອງຮ້ອຍ 2 ກອງພັນ 205. ຈາກນັ້ນທ່ານພົນຈັດຕະວາ ບຸບຜາ ສີພົມມາ ຫົວໜ້າກອງບັນຊາການປ້ອງກັນທີ່ຕັ້ງ ໄດ້ປະດັບຊັ້ນໃຫ້ນາຍ ແລະ ພົນຕຳຫຼວດ ຜູ້ທີ່ມີຜົນງານດີເດັ່ນໃນການປະຕິບັດວຽກງານຕົວຈິງ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ ແລະ ຄົບມາດຖານເງື່ອນໄຂໃນການເລື່ອນຊັ້ນ. ໃນນັ້ນເລື່ອນຊັ້ນພັນຕີຂຶ້ນພັນໂທຫ້າສະຫາຍ, ຮ້ອຍເອກຂຶ້ນພັນຕີຫ້າສະຫາຍ, ຮ້ອຍໂທຂຶ້ນຮ້ອຍເອກ 12 ສະຫາຍ.